ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 8 ເມສາ 2026 ມີຂ່າວທີ່ສຳຄັນຕ່າງໆມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ. ຫ້ອງການສຳນັກງານນາຍົກລັດຖະມົນຕີ ຈັດພິທີປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍພະນັກງານນຳພາຄຸ້ມຄອງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີໄປຮັບໜ້າທີ່ໃໝ່, ເຊິ່ງຈັດຂຶ້ນໃນວັນທີ 6 ເມສາ 2026 ໂດຍໃຫ້ກຽດເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ທ່ານລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ບັນດາທ່ານຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ແຂກຖືກເຊີນ, ພ້ອມດ້ວຍພະນັກງານລັດຖະກອນພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ມີຕຳແໜ່ງບໍລິຫານຂັ້ນຮອງຫົວໜ້າພະແນກຂຶ້ນໄປເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ແລະ ລັດຖະດຳລັດຂອງປະທານປະເທດ ວ່າດ້ວຍອະນຸມັດໃຫ້ການນຳຂັ້ນສູງອອກພັກການຮັບອຸດໜູນບຳນານ ຄື ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ທ່ານ ສອນໄຊ ສິບພະໄຊ ກຳມະການສູນກາງພັກ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ທ່ານປະລິນຍາເອກ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ພ້ອມກັນນັ້ນກໍໄດ້ຜ່ານຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງໄປປະຈຳການບ່ອນໃໝ່ ຄື ທ່ານປະລິນຍາເອກ ວິລະພົງ ພົນດວງດີ, ທ່ານປະລິນຍາເອກ ພັນ ພົມມະຈັນ ຫົວໜ້າກົມເລຂານຸການປະຈຳ, ທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ຫຼັງຈາກນັ້ນກໍໄດ້ມອບນິຕິກຳດັ່ງກ່າວໃຫ້ແກ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍໃນຄັ້ງນີ້. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດໂອ້ລົມຕໍ່ພິທີ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາທ່ານທີ່ໄດ້ຮັບນະໂຍບາຍ ແລະ ອອກພັກການຮັບອຸດໜູນບຳນານໃນຄັ້ງນີ້, ເຊິ່ງໄດ້ມີຜົນງານອັນໃຫຍ່ຫຼວງດ້ານການປະກອບສ່ວນໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ຕະຫຼອດຮອດຄຸນງາມຄວາມດີ, ຄຸນສົມບັດ, ສິນທຳປະຕິວັດ, ຄວາມຮູ້ຄວາມສາມາດ, ຄວາມເປັນແບບຢ່າງ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ເຊິ່ງຄົນຮຸ່ນໜຸ່ມກໍຄືພະນັກງານຮຸ່ນສືບທອດ ຕ້ອງໄດ້ຖອດຖອນບົດຮຽນເອົາເປັນແບບຢ່າງ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ນາຍົກຊີ້ນຳວຽກງານວັດທະນະທຳ ແລະ ທ່ອງທ່ຽວ ເລັ່ງປັບປຸງນິຕິກຳ ແລະ ໃຫ້ເປັນທັນສະໄໝ ເພື່ອຮັບຮອງການພັດທະນາ. ກອງປະຊຸມສະຫຼຸບວຽກງານວັດທະນະທຳ ແລະ ການທ່ອງທ່ຽວທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ປິດລົງໃນວັນທີ 7 ເມສາ 2026 ທີ່ໂຮງແຮມຄຣາວພລາຊາ ເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍຮອງລັດຖະມົນຕີ, ບັນດາຫົວໜ້າກົມ, ຮອງກົມ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ເຂົ້າຮ່ວມກອງປະຊຸມຜ່ານທາງອອນລາຍ ແລະ ແຂກຖືກເຊີນ. ໃນກອງປະຊຸມ, ທ່ານນາງ ສວນສະຫວັນ ວິຍະເກດ ໄດ້ລາຍງານຜົນຂອງກອງປະຊຸມຄັ້ງນີ້ ໂດຍຍົກໃຫ້ເຫັນຜົນງານການເຄື່ອນໄຫວໄລຍະ 1 ປີຜ່ານມາ, ພ້ອມທັງຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂ ແລະ ບັນຫາຄຳຄິດເຫັນຕ່າງໆຂອງຜູ້ເຂົ້າຮ່ວມຕໍ່ກອງປະຊຸມຄັ້ງນີ້. ໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານຂອງຂະແໜງວັດທະນະທຳ ແລະ ການທ່ອງທ່ຽວຍາດມາໄດ້ໃນ 1 ປີຜ່ານມາ. ພ້ອມນັ້ນກໍໄດ້ຊີ້ທິດບາງບັນຫາສຳຄັນເຊັ່ນ ເອົາໃຈໃສ່ເຮັດວຽກການເມືອງແນວຄິດໃຫ້ມີຄວາມເປັນເອກະພາບສູງຕໍ່ແນວທາງຂອງພັກລັດ. ນອກຈາກນີ້, ຄວາມເຊື່ອໝັ້ນຕໍ່ອຸດົມການແລ້ວ ກໍຕ້ອງມີຄວາມສາມັກຄີເປັນປຶກແຜ່ນ ນັບແຕ່ສູນກາງລົງຮອດທ້ອງຖິ່ນ, ເຂັ້ມງວດປະຕິບັດຕາມຫຼັກການນຳພາຂອງພັກຢ່າງໜັກແໜ້ນ ເພື່ອພ້ອມກັນປຸ້ມລຸມໃນການປະຕິບັດທຸກໜ້າທີ່ທີ່ຂັ້ນເທິງມອບໝາຍໃຫ້ ໄດ້ຮັບໝາກຜົນສຳເລັດ, ເພີ່ມທະວີການບໍລິຫານລັດ ແລະ ກົນໄກການເຄື່ອນໄຫວວຽກງານໃຫ້ມີຄວາມຄົງຕົວ, ທັນສະໄໝ, ປັບປຸງກົງຈັກໃຫ້ມີຄວາມກະທັດຮັດ ແລະ ຫຼຸດຜ່ອນຂັ້ນຂອດທີ່ຊ້ຳຊ້ອນ, ເອົາໃຈໃສ່ຄົ້ນຄວ້າສ້າງ ຫຼື ປັບປຸງຄືນນິຕິກຳທີ່ກ່ຽວຂ້ອງກັບການຄຸ້ມຄອງຂົງເຂດວັດທະນະທຳ ແລະ ການທ່ອງທ່ຽວ ໃຫ້ທັນກັບການພັດທະນາ ແລະ ປ່ຽນແປງຢ່າງໄວວາທີ່ເກີດຂຶ້ນໃນທົ່ວສັງຄົມ, ເປັນຕົ້ນ ການຄຸ້ມຄອງເນື້ອໃນໂຄສະນາຜ່ານສື່ແບບໃໝ່ໃນທາງລົບ ທີ່ມີລັກສະນະຜິດພ້ຽນຕໍ່ຮີດຄອງປະເພນີອັນດີງາມຂອງຊາດ, ສ້າງພາບພົດທີ່ບໍ່ດີຕໍ່ວັດທະນະທຳອັນດີງາມຂອງຊາດ, ທັງສົ່ງຜົນກະທົບແຮງຕໍ່ສັງຄົມລາວ, ໂດຍສະເພາະໄວໜຸ່ມທີ່ພາກັນມີຄ່ານິຍົມໃນທາງທີ່ບໍ່ຖືກຕ້ອງ, ໃຫ້ຫັນໄປປະຕິບັດ ຫຼື ເຄົາລົບທຳນຽມວັດທະນະທຳຂອງຊາດ. ສະນັ້ນຕ້ອງສ້າງ ແລະ ປັບປຸງນິຕິກຳເພື່ອຄຸ້ມຄອງ ແລະ ຈຳກັດສະພາບປາກົດການຫຍໍ້ທໍ້ທາງດ້ານວັດທະນະທຳ, ດ້ານການທ່ອງທ່ຽວ, ເອົາໃຈໃສ່ສົມທົບກັບອົງການປົກຄອງທ້ອງຖິ່ນ ໃນການສ້າງຄອບຄົວວັດທະນະທຳໃຫ້ເພີ່ມຂຶ້ນ. ສິ່ງສຳຄັນໃນການສ້າງຄອບຄົວວັດທະນະທຳຢູ່ຊົນນະບົດນັ້ນ ຕ້ອງສາມາດແກ້ໄຂບັນຫາການເຊື່ອຖືແບບງົມງວາຍ, ຫັນມາເຊື່ອຖື ແລະ ປະຕິບັດຕາມຮີດຄອງປະເພນີທີ່ກ້າວໜ້າ ຕາມສາມລັກສະນະຂອງວັດທະນະທຳລາວເຮົາ ຄື ລັກສະນະຊາດ, ລັກສະນະວິທະຍາສາດ ແລະ ລັກສະນະມະຫາຊົນ, ສຸມໃສ່ໂຄສະນາ ແລະ ເສີມຂະຫຍາຍຄຸນຄ່າວັດທະນະທຳຂອງຊາດ, ຕ້ອງເຮັດຢ່າງມີຈຸດສຸມ ໃຫ້ແທດເໝາະກັບຍຸກສະໄໝ ແລະ ມີຄວາມຍືນຍົງ, ເປັນຕົ້ນກັບການປັບປຸງບູລະນະ ແລະ ພັດທະນາການບໍລິການຢູ່ບັນດາຫໍພິພິທະພັນແຫ່ງຊາດຂອງບັນດາແຂວງໃຫ້ມີຊີວິດຊີວາ, ເປັນສະຖານການສຶກສາຮຽນຮູ້ມູນເຊື້ອປະຫວັດສາດວັດທະນະທຳຂອງຊາດຂອງທ້ອງຖິ່ນ ໃຫ້ຄົນຮຸ່ນສືບທອດ ແລະ ແຂວງຕ່າງປະເທດ ເອົາໃຈໃສ່ພັດທະນາ, ຄຸ້ມຄອງ ແລະ ໂຄສະນາການທ່ອງທ່ຽວລາວ ທີ່ເປັນທ່າແຮງ ເຊັ່ນ ການທ່ອງທ່ຽວດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ ຕາມທິດຍືນຍົງ, ປະຊາຊົນມີສ່ວນຮ່ວມ. ສຳຄັນທີ່ສຸດກໍຄືການເຊື່ອມສານວັດທະນະທຳເຂົ້າໃນການທ່ອງທ່ຽວ ເປັນຜະລິດຕະພັນທີ່ສາມາດຂາຍ ແລະ ໃຫ້ນັກທ່ອງທ່ຽວສຳຜັດໄດ້, ບໍ່ພຽງແຕ່ປົກປັກຮັກສາໄວ້ພຽງຢ່າງດຽວ. ຄົ້ນຄວ້າ ແລະ ສ້າງແຜນກິດຈະກຳຕ່າງໆ ໂດຍການມີສ່ວນຮ່ວມຂອງຫຼາຍພາກສ່ວນ ເພື່ອກະຕຸ້ນການທ່ອງທ່ຽວ ເຊັ່ນ ການຈັດປີທ່ອງທ່ຽວລາວ-ຈີນ 2026 ເປັນປີຄົບຮອບ 65 ປີການທູດລາວ-ຈີນ, ປີທ່ອງທ່ຽວລາວ 2029, ປີທ່ອງທ່ຽວລາວ-ຫວຽດນາມ 2030 ແລະ ອື່ນໆ. ຕ້ອງໄດ້ກະກຽມນັບແຕ່ນີ້ເປັນຕົ້ນໄປ, ໂດຍສະເພາະປີທ່ອງທ່ຽວລາວ-ຈີນ ຈະຈັດປີ 2026 ກໍຕ້ອງໄດ້ມີການປະສານສົມທົບກັນແລ້ວ ພາຍໃນພາກລັດ ແລະ ເອກະຊົນ, ລະຫວ່າງສູນກາງ ແລະ ທ້ອງຖິ່ນ ເພື່ອແບ່ງຄວາມຮັບຜິດຊອບໃຫ້ຊັດເຈນ, ແນໃສ່ກະກຽມສ້າງຜະລິດຕະພັນການທ່ອງທ່ຽວໃຫ້ມີຫຼາກຫຼາຍ, ໂດດເດັ່ນ ແລະ ໜ້າສົນໃຈ ເພື່ອດຶງດູດນັກທ່ອງທ່ຽວສົມທົບກັນແຕ່ລະທ້ອງຖິ່ນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບຈັດກອງປະຊຸມຄະນະຊ່ຽວຊານວຽກການແຂ່ງຂັນທາງທຸລະກິດອາຊຽນຄັ້ງທີ 36. ວັນທີ 6 ຫາ 10 ເມສາ 2026 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນປະທານກອງປະຊຸມຄະນະຊ່ຽວຊານວຽກການແຂ່ງຂັນທາງທຸລະກິດຄັ້ງທີ 36 ຢ່າງເປັນທາງການ ທີ່ນະຄອນຫຼວງວຽງຈັນ, ໂດຍມີຜູ້ແທນຈາກ 11 ປະເທດສະມາຊິກອາຊຽນ ແລະ ຄູ່ຮ່ວມພັດທະນາ ເຂົ້າຮ່ວມກອງປະຊຸມເຊິ່ງໜ້າ ແລະ ທາງໄກ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບການກຳນົດນະໂຍບາຍດ້ານການແຂ່ງຂັນທຸລະກິດໃນຂອບອາຊຽນ, ລວມທັງການຈັດຕັ້ງປະຕິບັດກົດໝາຍດັ່ງກ່າວ, ພ້ອມທັງການກຳນົດແຜນວຽກບຸລິມະສິດສະເພາະປີ 2026 ເພື່ອຜັນຂະຫຍາຍແຜນງານອາຊຽນ 5 ປີ ກ່ຽວກັບວຽກການແຂ່ງຂັນທຸລະກິດໃຫ້ເປັນຮູບປະທຳ. ໃນໂອກາດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບໜ້າທີ່ເປັນປະທານກອງປະຊຸມ AEGC ຄັ້ງນີ້, ປະທານໄດ້ຮຽກຮ້ອງ ແລະ ຂໍຄວາມຮ່ວມມືນຳບັນດາສະມາຊິກ AEGC ພ້ອມທັງຄູ່ຮ່ວມພັດທະນາ ໃຫ້ສືບຕໍ່ສະໜັບສະໜູນ ແລະ ຮ່ວມມືກັນຢ່າງໃກ້ຊິດ, ເນື່ອງຈາກແຜນການດຳເນີນງານທີ່ຕິດພັນກັບວຽກການແຂ່ງຂັນທາງທຸລະກິດໃນປີນີ້ ຈະເປັນປີເລີ່ມຕົ້ນໃນການຈັດຕັ້ງປະຕິບັດວຽກງານ ACAP 2030 ຊຶ່ງມີຫຼາຍແຜນວຽກທີ່ຈະຕ້ອງການປະສານງານຢ່າງກົມກຽວ ແລະ ລົງມືຈັດຕັ້ງປະຕິບັດຕົວຈິງ ເປັນຕົ້ນແມ່ນແຜນການສ້າງຂີດຄວາມສາມາດດ້ານວິຊາການ, ການຮ່ວມມືເພື່ອບັງຄັບໃຊ້ກົດໝາຍ, ການສ້າງຄວາມເຂົ້າໃຈໃຫ້ແກ່ສາທາລະນະຊົນ, ຕະຫຼອດເຖິງການປຶກສາຫາລືກ່ຽວກັບນະໂຍບາຍແຂ່ງຂັນທາງທຸລະກິດໃຫ້ທັນກັບສະພາບເສດຖະກິດສັງຄົມໃນປັດຈຸບັນ. ສະນັ້ນ, ຄວາມເປັນເຈົ້າການ ແລະ ການມີສ່ວນຮ່ວມຂອງບັນດາສະມາຊິກ ພ້ອມທັງການສະໜັບສະໜູນຈາກຄູ່ຮ່ວມພັດທະນາ ຈຶ່ງມີຄວາມສຳຄັນ ແລະ ຈຳເປັນ ເພື່ອຈັດຕັ້ງປະຕິບັດບັນດາແຜນງານໃຫ້ສຳເລັດ ແລະ ສອດຄ່ອງກັບແຜນຍຸດທະສາດປະຊາຄົມເສດຖະກິດອາຊຽນ 2026 ຫາ 2030. ກອງປະຊຸມ AEGC ເປັນເວທີໃຫ້ປະເທດສະມາຊິກອາຊຽນໄດ້ປຶກສາຫາລື, ປະສານງານ ແລະ ຮ່ວມມືດ້ານນະໂຍບາຍແຂ່ງຂັນ ເພື່ອພັດທະນາ ແລະ ສົ່ງເສີມການແຂ່ງຂັນທຸລະກິດໃຫ້ມີຄວາມເປັນທຳ, ເຂັ້ມແຂງ ແລະ ຮອງຮັບການລວມຕົວທາງເສດຖະກິດອາຊຽນໃນອະນາຄົດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຮັບກຽດໃຫ້ສືບຕໍ່ເປັນປະທານກອງປະຊຸມ AEGC ຄັ້ງທີ 37 ໃນຕົ້ນເດືອນຕຸລາ ປີ 2026 ທີ່ນະຄອນຫຼວງວຽງຈັນ, ຄົບຕາມວາລະຂອງການເປັນປະທານ. ຮ່ວມກັນຫາລືແກ້ໄຂບັນຫາວຽກການຈຸດສຸມເຄັ່ງຮ້ອນ. ກອງປະຊຸມຄົ້ນຄວ້າ ແລະ ປຶກສາຫາລືແກ້ໄຂວຽກການຈຸດສຸມເຄັ່ງຮ້ອນຮ່ວມກັນ ລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງການເງິນ ຈັດຂຶ້ນວັນທີ 6 ເມສາ 2026 ທີ່ກະຊວງການເງິນ, ເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກການຂົງເຂດເສດຖະກິດ, ລັດຖະມົນຕີກະຊວງການເງິນ, ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ຜູ້ອຳນວຍການລັດວິສາຫະກິດ, ປະທານສະມາຄົມອຸດສາຫະກຳຍານພາຫະນະ ແລະ ວິຊາການຂອງຂະແໜງການຂອງສອງກະຊວງເຂົ້າຮ່ວມ. ຈຸດປະສົງຂອງການປຶກສາຫາລື ເພື່ອຈັດຕັ້ງຜັນຂະຫຍາຍຄຳສັ່ງວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ແລະ ມະຕິຂອງກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10 ໃນການແກ້ໄຂບັນຫາທີ່ເຄັ່ງຮ້ອນ ຕິດພັນກັບສອງຂະແໜງການ ສູ່ວຽກການຕົວຈິງໃຫ້ເປັນຮູບປະທຳຫຼາຍຂຶ້ນ, ໂດຍເນັ້ນໃສ່ແກ້ໄຂຫ້າບັນຫາ ຄື: ໜຶ່ງ, ການສະໜອງນ້ຳມັນເຊື້ອໄຟ, ສອງ, ການສົ່ງເສີມການນຳໃຊ້ລົດໄຟຟ້າ, ສາມ, ການຄຸ້ມຄອງລາຄາສິນຄ້າ, ສີ່, ການສະກັດກັ້ນການຄ້ານອກລະບົບ, ຫ້າ, ການຄຸ້ມຄອງວຽກການບໍ່ແຮ່. ກອງປະຊຸມໄດ້ເປັນເອກະພາບໃນຫຼາຍບັນຫາສຳຄັນ, ໂດຍສະເພາະ, ໜຶ່ງ, ການແກ້ໄຂບັນຫານ້ຳມັນເຊື້ອໄຟ, ສືບຕໍ່ແກ້ໄຂບາງບັນຫາທີ່ຄົງຄ້າງ ແລະ ບໍ່ທັນລົງລຽນໃນການນຳເຂົ້າ, ແຈກຢາຍ, ສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຊົມໃຊ້, ໂດຍສະເພາະການສະໜອງໃຫ້ແກ່ການຜະລິດກະສິກຳ, ຄ້ຳປະກັນສະບຽງອາຫານຕ້ອງເປັນບຸລິມະສິດທຳອິດ. ສອງ, ການສົ່ງເສີມການນຳໃຊ້ລົດໄຟຟ້າ, ກຳນົດນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າຄຸນນະພາບສູງ, ຫັນການຊຳລະສະສາງຜ່ານລະບົບທະນາຄານ, ກຳຈັດການສວຍໂອກາດດ້ານຕ່າງໆ, ທັງເຮັດໃຫ້ພາກທຸລະກິດນຳເຂົ້າລົດໄຟຟ້າມີກຳໄລທີ່ສົມເຫດສົມຜົນ, ບໍ່ເອົາປຽບຜູ້ຊົມໃຊ້, ໃຫ້ຄວາມສຳຄັນສູງດ້ານການບໍລິການ ແລະ ສິ່ງແວດລ້ອມ. ສາມ, ການຄຸ້ມຄອງວຽກການບໍ່ແຮ່, ເພີ່ມທະວີຄວາມເຂັ້ມງວດ, ແກ້ໄຂປາກົດການຂຸດຄົ້ນແຮ່ທາດທີ່ບໍ່ຖືກລະບຽບ, ສົ່ງຜົນກະທົບຕໍ່ສະພາບແວດລ້ອມສັງຄົມ ແລະ ປະຕິບັດມາດຕະການຕໍ່ຜູ້ລະເມີດ, ຮັບປະກັນການເກັບລາຍຮັບເຂົ້າງົບປະມານໃຫ້ຄົບຖ້ວນ. ສີ່, ການຄຸ້ມຄອງລາຄາສິນຄ້າ, ເພີ່ມທະວີຄວາມເຂັ້ມງວດໃນການຕ້ານ ແລະ ສະກັດກັ້ນການຄ້າສິນຄ້ານອກລະບົບ, ໂດຍສະເພາະສິນຄ້າປະເພດຟຸມເຟືອຍ ແລະ ເຄື່ອງດື່ມທາດເຫຼົ້າ. ຫ້າ, ເພີ່ມທະວີການຜັນຂະຫຍາຍມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ຊຶ່ງພາກລັດຕ້ອງເປັນແບບຢ່າງນຳໜ້າ. ໃນຕອນທ້າຍ, ປະທານກອງປະຊຸມຍັງໄດ້ເນັ້ນໜັກໃຫ້ທັງສອງຂະແໜງການຕ້ອງໄດ້ຍົກສູງຄວາມຮັບຜິດຊອບ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດເປັນປົກກະຕິ ແລະ ຕໍ່ເນື່ອງ, ເພື່ອຮັບປະກັນບັນຫາດັ່ງກ່າວບໍ່ໃຫ້ກະທົບແຮງຕໍ່ສັງຄົມ ແລະ ປະຊາຊົນ. ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນແນວລາວສ້າງຊາດ ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນແນວລາວສ້າງຊາດ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 7 ເມສາ 2026 ຢູ່ອົງການປົກຄອງນະຄອນຫຼວງວຽງຈັນ, ມີທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ລາວເປົາຊົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ, ທ່ານ ພົງສະຫວັນ ສິລິພັນ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ພ້ອມດ້ວຍຄະນະກຳມະການປະທານແນວລາວສ້າງຊາດເກົ້າຕົວເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ທ່ານ ພົງສະຫວັນ ສິລິພັນ ໄດ້ຜ່ານບົດລາຍງານການເມືອງທັງສອງພາກຕໍ່ກອງປະຊຸມໃຫຍ່ບາງຕອນວ່າ ຄະນະກຳມະການແນວລາວສ້າງຊາດແຕ່ລະຂັ້ນ ໄດ້ປຸກລະດົມປະຊາຊົນບັນດາເຜົ່າ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ ແລະ ທ້ອງຖິ່ນ, ເປັນເຈົ້າການເຂົ້າຮ່ວມປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ປະກອບສ່ວນເຂົ້າໃນວຽກການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນເຈົ້າການປັບປຸງ, ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນເປັນກ້າວໆ. ລູກຫຼານຢູ່ໃນເກນອາຍຸໄດ້ເຂົ້າຮຽນ ແລະ ເຂົ້າເຖິງການບໍລິການດ້ານສາທາລະນະສຸກ. ໃນ 5 ປີຜ່ານມາ, ໄດ້ເອົາໃຈໃສ່ຊຸກຍູ້ຂະບວນການສ້າງຄອບຄົວ, ບ້ານ ແລະ ເມືອງສາມັກຄີປອງດອງ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຫັນພັນທະການລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ສີ່ຄາດໝາຍ. ມາຮອດປີ 2025 ສາມາດສ້າງບ້ານສາມັກຄີປອງດອງໄດ້ 434 ບ້ານ, ເທົ່າກັບ 90.22% ແລະ ໜຶ່ງເມືອງ. ປະຊາຊົນຊາວນະຄອນຫຼວງວຽງຈັນດຳລົງຊີວິດ ແລະ ຢູ່ຮ່ວມກັນດ້ວຍຄວາມສາມັກຄີປອງດອງ. ການເຕົ້າໂຮມຄວາມສາມັກຄີປອງດອງບັນດາສາສະໜາ ໄດ້ເປັນເຈົ້າການນຳເອົາລັດຖະທຳມະນູນ, ລະບຽບກົດໝາຍ, ແນວທາງນະໂຍບາຍ ຈັດຕັ້ງເຜີຍແຜ່, ສຶກສາອົບຮົມໃຫ້ປະຊາຊົນບັນດາເຜົ່າຮັບຮູ້ ແລະ ເຂົ້າໃຈການເຊື່ອຖື ແລະ ບໍ່ເຊື່ອຖືສາສະໜາ ບົນພື້ນຖານຄວາມສະໝັກໃຈທີ່ບໍ່ຂັດກັບລະບຽບກົດໝາຍ, ສຶກສາອົບຮົມ ແລະ ເຕົ້າໂຮມຄວາມສາມັກຄີບັນດາສາສະໜາ ແລະ ສາສະນິກະຊົນໃຫ້ເປັນພົນລະເມືອງດີ ແລະ ປະຕິບັດພັນທະຂອງພົນລະເມືອງໃຫ້ຖືກຕ້ອງ, ຢູ່ຮ່ວມກັນໂດຍສັນຕິ ແລະ ຮ່ວມກັນພັດທະນາຕາມນະໂຍບາຍຫ້າຮ່ວມຂອງນະຄອນຫຼວງວຽງຈັນ, ແນະນຳການດຳເນີນພິທີກຳໃຫ້ຖືກຕ້ອງຕາມຫຼັກສິນທຳຂອງສາສະໜາຕ່າງໆ, ຖືກກົດໝາຍ ແລະ ຮີດຄອງປະເພນີ, ແກ້ໄຂຮີດຄອງປະເພນີທີ່ລ້າຫຼັງ, ກົດໜ່ວງ, ຖ່ວງດຶງຂອງບາງຊົນເຜົ່າ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ທັນເວລາ. ການເຕົ້າໂຮມຄວາມສາມັກຄີຂອງປະຊາຊົນຊັ້ນຄົນ ແລະ ການຈັດຕັ້ງສັງຄົມ ໄດ້ເອົາໃຈໃສ່ນຳເອົາລະບຽບກົດໝາຍ ແລະ ແນວທາງນະໂຍບາຍ, ມະຕິຄຳສັ່ງຂອງຂັ້ນເທິງ ໄປເຜີຍແຜ່ໃຫ້ບັນດາຊັ້ນຄົນ ແລະ ອົງການຈັດຕັ້ງສັງຄົມໃນຂອບເຂດຄວາມຮັບຜິດຊອບ ໃຫ້ເຄື່ອນໄຫວຖືກຕ້ອງຕາມສິດໜ້າທີ່ ແລະ ພາລະບົດບາດຂອງຕົນ. ທິດທາງ, ໜ້າທີ່, ຄາດໝາຍ ແລະ ແຜນວຽກຈຸດສຸມ 5 ປີຕໍ່ໜ້າ 2026 ຫາ 2030 ສຳລັບຢູ່ນະຄອນຫຼວງວຽງຈັນ ຍັງຈະສືບຕໍ່ພົບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ພວກອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີ ຍັງສືບຕໍ່ປະຕິບັດກົນອຸບາຍມ້າງເພຄວາມສາມັກຄີພາຍໃນ, ໂດຍຖືເອົາບັນດາຜົນກະທົບດ້ານຫຍໍ້ທໍ້ຂອງເສດຖະກິດຕະຫຼາດ, ກະແສໂລກາພິວັດ, ໂຄສະນາໃສ່ຮ້າຍປ້າຍສີແນວທາງນະໂຍບາຍຂອງພັກລັດ, ການສວຍໃຊ້ບັນຫາຊົນເຜົ່າ, ສາສະໜາ, ສິດທິມະນຸດ ແລະ ອື່ນໆ ເພື່ອແບ່ງແຍກຄວາມສາມັກຄີພາຍໃນຂອງພວກເຮົາ, ເຊິ່ງບັນຫາດັ່ງກ່າວນັ້ນຈະສົ່ງຜົນກະທົບຕໍ່ສະພາບລວມຂອງການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນບໍ່ແມ່ນໜ້ອຍ. ດັ່ງນັ້ນ, ວຽກງານແນວລາວສ້າງຊາດມີຄວາມຈຳເປັນຈະຕ້ອງໄດ້ຮັບການປັບປຸງ, ຍົກລະດັບ ແລະ ພັດທະນາໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການ. ໃນພິທີ, ຄະນະຈັດຕັ້ງນະຄອນຫຼວງວຽງຈັນໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງເອົາບຸກຄະລາກອນສະໝັກເປັນຄະນະກຳມະການແນວລາວສ້າງຊາດນະຄອນຫຼວງວຽງຈັນຊຸດໃໝ່ ໃນການລົງປະຊາມະຕິດ້ວຍການຍົກບັດຮັບຮອງ, ເຊິ່ງປະກອບມີ ທ່ານ ພົງສະຫວັນ ສິລິພັນ ເປັນປະທານ, ທ່ານຮອງປະທານແປດທ່ານ ຄື ທ່ານ ສົມໃຈ ຊົງຈຸງເຕັງ, ທ່ານນາງ ສົມປະເສີດ ສີຫາລາດ, ທ່ານ ໄຊຍະບັດ ສຸມມະນີວົງ, ທ່ານ ຈັນສີ ແກ້ວໄມວັນ, ທ່ານນາງ ແກ້ວມະນີວອນ ຜາລິຄັນ, ທ່ານ ວຽງສາຄອນ ສຸລິໂຍ, ທ່ານ ບົວວຽງ ຈຳປາພັນ ແລະ ທ່ານ ອຸໄທ ໄຕລິດທິ. ພ້ອມທັງຮັບຮອງເອົາທ່ານ ໄຊຍະບັດ ສຸມມະນີວົງ ເປັນປະທານກວດກາ, ທ່ານນາງ ສຸລິຈັນ ອິນປັນຍາ ເປັນຮອງປະທານກວດກາ ແລະ ທ່ານ ເພັດສະໝອນ ໄຊຍະສອນ ເປັນຄະນະກວດກາ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ທ່ານ ໂຕເລີມ ໄດ້ຮັບການເລືອກຕັ້ງດຳລົງຕຳແໜ່ງເປັນປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນເຊົ້າຂອງວັນທີ 7 ເມສານີ້, ຢູ່ນະຄອນຫຼວງຮາໂນ້ຍ, ດ້ວຍບັດເຫັນດີ 495 ຕໍ່ 495, ສະມາຊິກເຂົ້າຮ່ວມການລົງປະຊາມະຕິຮັບຮອງເອົາສະພາແຫ່ງຊາດຊຸດທີ 16 ໄດ້ຮັບຮອງເອົາມະຕິວ່າດ້ວຍການເລືອກຕັ້ງທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະມາຊິກສະພາແຫ່ງຊາດຊຸດທີ 16 ເປັນປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ອາຍຸການ 2026 ຫາ 2031. ພາຍຫຼັງໄດ້ຮັບການເລືອກຕັ້ງຈາກສະພາແຫ່ງຊາດ, ທ່ານ ໂຕເລິມ ເລຂາທິການໃຫຍ່ ໄດ້ສາບານຕົວວ່າ ພາຍໃຕ້ທຸງແດງດາວຄຳອັນສັກສິດຂອງປະເທດຊາດ, ຕໍ່ໜ້າສະພາແຫ່ງຊາດ, ພໍ່ແມ່ປະຊາຊົນ ແລະ ຜູ້ມີສິດເລືອກຕັ້ງ, ຂ້າພະເຈົ້າ ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ຂໍສາບານຕົວ ຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນ, ຕໍ່ລັດຖະທຳມະນູນສາທາລະນະລັດສັງຄົມນິຍົມຫວຽດນາມ ແລະ ມານະພະຍາຍາມປະຕິບັດສຳເລັດທຸກໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ທ່ານ ໂຕເລິມ ເລຂາທິການໃຫຍ່ ປະທານປະເທດ ກ່າວມີຄຳເຫັນຮັບດຳລົງຕຳແໜ່ງວ່າ, ເລື່ອງດຳລົງຕຳແໜ່ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ແມ່ນຄວາມເປັນກຽດອັນຍິ່ງໃຫຍ່, ແມ່ນຄວາມຮັບຜິດຊອບ ແລະ ພັນທະອັນສັກສິດສູງສົ່ງ, ພ້ອມທັງແມ່ນຄວາມໄວ້ເນື້ອເຊື່ອໃຈ, ຄວາມຄາດຫວັງຂອງທົ່ວພັກ, ທົ່ວປວງຊົນ, ທົ່ວກອງທັບ ຕໍ່ຜູ້ນຳໜ້າພັກ ແລະ ລັດ, ບຸລິມະສິດແຖວໜ້າຂອງຂ້າພະເຈົ້າ ໃນຖານະເປັນເລຂາທິການໃຫຍ່ ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ແມ່ນຮັກສາສະພາບແວດລ້ອມແຫ່ງສັນຕິພາບ, ມີສະຖຽນລະພາບ, ຊຸກຍູ້ປະເທດຊາດພັດທະນາໂດຍໄວ, ຍືນຍົງ, ຍົກສູງການດຳລົງຊີວິດທຸກດ້ານຂອງປະຊາຊົນ ເພື່ອໃຫ້ປະຊາຊົນໄດ້ຊົມໃຊ້ທຸກໝາກຜົນຂອງການພັດທະນາ, ເພີ່ມທະວີການປະກອບສ່ວນຂອງຫວຽດນາມໃຫ້ສັນຕິພາບ, ມີສະຖຽນລະພາບ, ການພັດທະນາ ແລະ ຄວາມກ້າວໜ້າໃນພາກພື້ນ ແລະ ໂລກ, ພ້ອມກັບທົ່ວພັກ, ທົ່ວປວງຊົນ, ທົ່ວກອງທັບ ສຸມໃສ່ກໍ່ສ້າງລັດແຫ່ງກົດໝາຍສັງຄົມນິຍົມ, ສ້າງພື້ນຖານເສດຖະກິດທີ່ເປັນເຈົ້າ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສ້າງພື້ນຖານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ແລະ ທັນສະໄໝ, ລະບົບການເມືອງກະທັດຮັດ, ມີປະສິດທິຜົນ, ປະສິດທິພາບ, ສັງຄົມພັດທະນາ, ສາມັກຄີ, ວັດທະນະທຳ ແລະ ມະນຸດສະທຳ. ໃນຕອນເຊົ້າຂອງວັນດຽວກັນ, ສະພາແຫ່ງຊາດໄດ້ລົງປະຊາມະຕິຮັບຮອງເອົາມະຕິກ່ຽວກັບໂຄງປະກອບການຈັດຕັ້ງລັດຖະບານອາຍຸການ 2026 ຫາ 2031. ຄາດຄະເນການເຕີບໂຕເສດຖະກິດອາຊຽນ ແລະ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ໃນປີ 2026. ໃນວັນທີ 6 ເມສາທີ່ຜ່ານມາ, ຫ້ອງການຄົ້ນຄວ້າເສດຖະກິດມະຫາພາກຂອງອາຊຽນ ແລະ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ໄດ້ເປີດເຜີຍບົດລາຍງານຄາດຄະເນເສດຖະກິດຂອງພາກພື້ນອາຊຽນ ແລະ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ປີ 2026 ໂດຍຄາດຄະເນວ່າ ຈັງຫວະການເຕີບໂຕຂອງເສດຖະກິດໃນພາກພື້ນອາຊຽນ ແລະ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ໃນປີ 2026 ແລະ 2027 ແມ່ນ 4 ສ່ວນຮ້ອຍ. ບົດລາຍງານລະບຸວ່າ ການປະທະກັນຢູ່ຕາເວັນອອກກາງໄດ້ຮຸນແຮງຂຶ້ນຢ່າງຕໍ່ເນື່ອງ ແລະ ການສະໜອງດ້ານພະລັງງານທົ່ວໂລກຖືກຜົນກະທົບ, ຈະເຮັດໃຫ້ຈັງຫວະການເຕີບໂຕຂອງເສດຖະກິດໃນພາກພື້ນມີຄວາມສ່ຽງຫຼຸດຕ່ຳລົງຫຼາຍຂຶ້ນ. ບົດລາຍງານລະບຸຕື່ມວ່າ ໂຄງສ້າງເສດຖະກິດໃນພາກພື້ນອາຊຽນ ແລະ ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ພວມມີການປ່ຽນແປງອັນເລິກເຊິ່ງ. ປັດຈຸບັນພາກພື້ນດັ່ງກ່າວໄດ້ກາຍເປັນໜຶ່ງໃນຕະຫຼາດໃຫຍ່ທີ່ສຸດໃນໂລກ, ກວມເອົາ 28 ສ່ວນຮ້ອຍຂອງຄວາມຕ້ອງການສຸດທ້າຍໃນທົ່ວໂລກ. ພ້ອມດຽວກັນນັ້ນ, ລະດັບການເພິ່ງພາອາໄສຕະຫຼາດອາເມລິກາໄດ້ຫຼຸດລົງຢ່າງຊັດເຈນ. ຮູບແບບການພັດທະນາເສດຖະກິດໃນພາກພື້ນໄດ້ປ່ຽນຈາກແຫຼ່ງການຜະລິດທີ່ສຸມໃສ່ຕະຫຼາດພາຍນອກ ມາເປັນຕະຫຼາດພາກພື້ນທີ່ກະຕຸກຊຸກຍູ້ດ້ວຍຄວາມຕ້ອງການພາຍໃນ. ຂ່າວພະຍາກອນອາກາດປະຈຳວັນທີ 8 ເມສາ 2026. ມວນອາກາດຮ້ອນເອົ້າຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ສະພາບອາກາດຍັງຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ອາກາດຮ້ອນເອົ້າຫຼາຍຢູ່ບາງທ້ອງຖິ່ນ. ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວຫຼາຍ, ເຊິ່ງຈະເຮັດໃຫ້ເກີດອັກຄີໄພໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ເມືອງຜົ້ງສາລີ, ອຸນຫະພູມ 16 ຫາ 29 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງບຸນເໜືອ, ອຸນຫະພູມ 19 ຫາ 30 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງຫົວພັນ, ເມືອງວຽງໄຊ, ອຸນຫະພູມຕ່ຳສຸດຂີດ 22, ສູງສຸດຂີດ 31, ມີລົມພັດແຮງ. ເມືອງຊຳເໜືອ, ອຸນຫະພູມ 17 ຫາ 30 ອົງສາ, ມີລົມພັດແຮງ. ແຂວງຊຽງຂວາງ, ເມືອງແປກ, 16 ຫາ 29 ອົງສາ, ອຸນຫະພູມ 16 ຫາ 29 ອົງສາ, ມີລົມພັດແຮງ. ແຂວງອຸດົມໄຊ, ເມືອງໄຊ, ອຸນຫະພູມ 20 ຫາ 32 ອົງສາ, ມີລົມພັດແຮງ. ແຂວງບໍ່ແກ້ວ, ເມືອງຫ້ວຍຊາຍ, ອຸນຫະພູມ 23 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງຫຼວງນ້ຳທາ, ເມືອງຫຼວງນ້ຳທາ, ອຸນຫະພູມ 18 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງສິງ, ອຸນຫະພູມ 21 ຫາ 31 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງຫຼວງພະບາງ, ເມືອງຫຼວງພະບາງ, ອຸນຫະພູມ 23 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງໄຊຍະບູລີ, ເມືອງໄຊຍະບູລີ, ອຸນຫະພູມ 22 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ນະຄອນຫຼວງວຽງຈັນ, ເມືອງຈັນທະບູລີ, ອຸນຫະພູມ 25 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງຫາດຊາຍຟອງ, ອຸນຫະພູມ 25 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງປາກງື່ມ 25 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງສັງທອງ, ອຸນຫະພູມ 25 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງໄຊທານີ, ອຸນຫະພູມ 25 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງໄຊສົມບູນ, ເມືອງອະນຸວົງ, ອຸນຫະພູມ 15 ຫາ 30 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງວຽງຈັນ, ເມືອງໂພນໂຮງ, ອຸນຫະພູມ 24 ຫາ 33 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງວັງວຽງ, ອຸນຫະພູມ 24 ຫາ 39 ອົງສາ, ມີລົມພັດແຮງ. ແຂວງບໍລິຄຳໄຊ, ເມືອງປາກຊັນ, ອຸນຫະພູມ 23 ຫາ 32 ອົງສາ, ມີລົມພັດແຮງ. ເມືອງຄຳເກີດ 21 ຫາ 32 ອົງສາ, ມີລົມພັດແຮງ. ເມືອງວຽງທອງ, ອຸນຫະພູມ 22 ຫາ 33 ອົງສາ, ມີລົມພັດແຮງ. ແຂວງຄຳມ່ວນ, ເມືອງນາກາຍ, ອຸນຫະພູມ 23 ຫາ 32 ອົງສາ, ມີລົມພັດແຮງ. ເມືອງທ່າແຂກ 26 ຫາ 34 ອົງສາ, ມີລົມພັດແຮງ. ແຂວງສະຫວັນນະເຂດ, ນະຄອນໄກສອນ, ອຸນຫະພູມ 28 ຫາ 34 ອົງສາ, ມີລົມພັດແຮງ. ເມືອງເຊໂນ 22 ຫາ 33 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ. ແຂວງຈຳປາສັກ, ນະຄອນປາກເຊ 23 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງປາກຊ່ອງ, ອຸນຫະພູມ 17 ຫາ 25 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເຂດນິຄົມ 34 ປາກຊ່ອງ, ອຸນຫະພູມ 14 ຫາ 26 ອົງສາ, ມີລົມພັດແຮງ. ແຂວງສາລະວັນ, ເມືອງສາລະວັນ, ອຸນຫະພູມ 27 ຫາ 35 ອົງສາ, ມີລົມພັດແຮງ. ແຂວງເຊກອງ, ເມືອງລະມາມ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງທ່າແຕງ 25 ຫາ 30 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງກະລຶມໃໝ່ 23 ຫາ 31 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ເມືອງດາກຈຶງ 19 ຫາ 29 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງອັດຕະປື, ເມືອງສາມັກຄີໄຊ 26 ຫາ 33 ອົງສາ, ມີລົມພັດແຮງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.